ຍດີເນາະ ມື້ນີ້ມາຊອກຢູ່ຊອກກິນຄືເກົ່າ. ມື້ນີ້ຊິມາເນາະ ມາຍິງກອງອ້ອຍ ແລ້ວກະຊິຊອກຕົ້ນໝາກໄມ້ແດ່. ເຫັນອ້າຍວ່າບັກໄຮສຸກອາທິດແລ້ວນີ້ໜ້ອຍໜຶ່ງ ດຽວຊິຍ່າງໄປເບິ່ງກ່ອນເນາະ ແຕ່ວ່າສວຍມາຢ້ານແຕ່ມັນລົ້ມ. ມາແວ່ເບິ່ງກອງອ້ອຍນີ້ເນາະ ອ້ອຍກິນໜ້ອຍດຽວເນາະ ຮາກນີ້ ບໍ່ຮູ້ວ່າຊິມີກະຮອກເຂົ້າບໍ່. ເປັນສະເຫຼີມຄັກຢູ່ ແຄມນ້ຳ ສະເຫຼີມຂຶ້ນມາ ເປັນຮົກຢູ່. ທີ່ວ່າຊິປະໄວ້ໃນພຸ້ນ ແຕ່ວ່າມັນຊິຍິງບໍ່ໄດ້ເນາະ ກໍເລີຍຈຳເປັນປະໄວ້ນອກ. ຖືວ່າໄດ້ອາທິດໜຶ່ງລະກອງນີ້ນະ. ຈຳເປັນເນາະ ທຳອິດວ່າຊິໄປນັ່ງກອງຂອງນ້ອງ ກອງຂອງນ້ອງພັດໝົດ ເຮົາກໍເລີຍຈຳເປັນມານັ່ງກອງໃໝ່. ບໍ່ມາຫຼາຍຄົນມື້ນີ້ນະ ມີມາກັບນ້ອງສອງຄົນເນາະ ນ້ອງກໍໄປກອງອ້ອຍລາວລະ ບໍ່ຮູ້ວ່າຊິມີຫຍັງໃຫ້ຍິງບໍ່ ຂອງລາວກະຕິດຕາມນຳກັນເນາະ ວ່າຈະໝານຫຼືບໍ່ໝານ. ມື້ນີ້ເອົາມັນຕົ້ນມາຕື່ມຢູ່ ມື້ນີ້ກະມັນຕົ້ນມາຫຼາຍຢູ່ ຄິດວ່າຊິຕື່ມໃສ່ຕົວນີ້ ແລ້ວກະຊິໄປເບິ່ງກອງເກົ່າເຮົາ. ບາງເທື່ອກໍຊິຕື່ມກອງເກົ່າ ບາງເທື່ອກໍຊິເຮັດກອງໃໝ່ແຫຼະເນາະ. ກອງມັນຕົ້ນເຮົາມີຫຼາຍດຽວນີ້ນະ ແຕ່ວ່າບໍ່ຄ່ອຍໄດ້ນັ່ງເນາະ ອາໄສຊິມານັ່ງຕອນເຊົ້ານີ້ ຕອນເຮົາຊິສວຍ ເຮົາຈຶ່ງໄປຊອກຕົ້ນໝາກໄມ້ນັ່ງເນາະ. ເທື່ອມັນລົມມັນຫຍັງ ເຮົາກໍຊິມານັ່ງຄືກັນ ຄັນລົມແລ້ວແມ່ນມັນຈະບໍ່ອັນນັ້ນເນາະ ກະຮອກຈະບໍ່ຂຶ້ນສູງ ມັນຈະເລາະກິນແຖວໃກ້ໆ. ໂອເຄ ຕິດຕາມນຳກັນເນາະ. ຮຽບຮ້ອຍແລ້ວ ກະຮອກໂຕທີສອງ. ຕອນນີ້ກະ 7 ໂມງເຄິ່ງແລ້ວເນາະ ກະຮອກຄືຊິບໍ່ມາລະ. ໂຕນີ້ເປັນກອງອ້ອຍກອງໃໝ່ເນາະ ກອງເກົ່າຫັ້ນ ຂອງນ້ອງຫັ້ນນະ ມັນໝົດ ເຮົາກໍເລີຍຈຳເປັນໄດ້ມານັ່ງກອງນີ້. ນີ້ ຫ້ອຍກິນມີແຕ່ຮາກດຽວນີ້ ແຕ່ວ່າກະຮອກນີ້ ເຮົາເຫັນມາຕອນເຊົ້ານີ້ມາສາມໂຕເນາະ ມາສາມໂຕພ້ອມກັນ ແລ້ວເຮົາຍິງໂຕໜຶ່ງ ແລ້ວໂຕທີສອງມາແລ້ວເຮົາກໍຍິງໄດ້ເນາະ ແລ້ວໂຕສຸດທ້າຍມັນມາເຫັນເຮົາກ່ອນເນາະ ມັນລີ້ຢູ່ແຖວນີ້ແຫຼະ ມັນເຫັນເຮົາກ່ອນແລ້ວມັນກັບ. ກອງນີ້ໄດ້ 7 ມື້ ຍັງມາຫ້າໂຕເລີຍເນາະ. ຄິດວ່າເຮົາປະໄວ້ຫຼາຍມື້ໜ້າຈະມາຫຼາຍກວ່ານີ້. ດຽວເຮົາຊິເອົາມັນຕົ້ນມາຕື່ມໃສ່ ແລ້ວກະຊິໄປເລາະຍິງບ່ອນອື່ນເນາະ. ບ່ອນນີ້ຫັ້ນເຮົາປະໄວ້ຈັກ 2 ອາທິດແລ້ວຈຶ່ງຊິມາ. ມາເກັບກະຮອກເນາະ. ໄດ້ຍິງກະຮອກສອງໂຕເນາະ ແຕ່ວ່າກະຮອກມາຫ້າໂຕພຸ້ນເດ້ ຖືວ່າມາໂອເຄຢູ່ ສຳລັບກອງອ້ອຍໃໝ່ໆແນວນີ້. ຄັນເຮົານັ່ງສວຍກວ່ານີ້ກະຄິດວ່າໜ້າຈະເຂົ້າຕື່ມອີກ. ເຮົາຊິບໍ່ນັ່ງແຫຼະ ເພາະວ່າມັນກອງອ້ອຍໃໝ່ແດ່ ຢາກໃຫ້ມັນເອີ້ນໝູ່ເອີ້ນຫຍັງມາຕື່ມເນາະ ແລ້ວຈຶ່ງມານັ່ງຍິງບາດດຽວ. ຊິເຕີມມ້ຽນແລ້ວກໍຊິປະມານ 2 ອາທິດ 2 ອາທິດແລ້ວເຮົາຈຶ່ງຊິມານັ່ງກອງນີ້ນະ ຍິງໝົດແລງເລີຍ ນັ່ງແຕ່ 1 ໂມງຮອດຄ່ຳເນາະ. ບາງເທື່ອກໍຊິແລ້ວແຕ່ໂອກາດເນາະ ບາງເທື່ອກໍຊິນັ່ງຕອນເຊົ້າໆ ນະ ຕົວໜຶ່ງ ຖືວ່າໂອເຄຢູ່ ກະຮອກນີ້ ກໍພໍເປັນຕາເບິ່ງເນາະ ບໍ່ນ້ອຍປານໃດ ເປັນກະຮອກດິກເນາະ. ນີ້ຕົວທີສອງເນາະ ຖືວ່າໄດ້ສອງໂຕເນາະ ເຮົາຕອນເຊົ້ານີ້. ສ່ວນນ້ອງຊາຍກໍໄດ້ຍິນສຽງປືນລາວຢູ່ ແຕ່ບໍ່ຮູ້ວ່າຊິໄດ້ຈັກໂຕ. ເຮົານັ່ງບ່ອນນີ້ ດຽວຊິເຮັດຟຸມປາມ້ຽນອີກເນາະ ໃຫ້ມັນເປັນຟຸມເກົ່າໆແດ່ ກະຮອກມັນຈຶ່ງບໍ່ຕື່ນ. ມີກະຮອກມານຳກັນສອງໂຕ ມາທາງນີ້ແຫຼະ ມາຢູ່ໃກ້ໆເຮົາໜຶ່ງ ເຮົານັ່ງໂຄດຢູ່. ຄັນວ່າປືນລົງແມັກນີ້ຍິງໄດ້ລະ. ມັນມາສາມໂຕພ້ອມກັນເນາະ ແລ້ວໂຕໜຶ່ງມັນເຂົ້າກອງອ້ອຍລະ ເຫຼືອສອງໂຕນີ້ບໍ່ທັນເຂົ້າ. ແລ້ວເຮົາຍິງຢູ່ກອງອ້ອຍແລ້ວມັນກໍໜີ. ໂອເຄ ດຽວຊິເອົາມັນຕົ້ນມັນຕຶກ ແລ້ວກໍຊິຂຶ້ນໄປເທິງພຸ້ນ ໄປເບິ່ງກອງອ້ອຍກອງໄມ້ ແລ້ວກໍເບິ່ງກອງໄຮ່ແດ່. ຍ່າງອອກມາຈາກກອງອ້ອຍແລ້ວເນາະ. ຊິໄປເບິ່ງກອງອ້ອຍໃໝ່ເຮົາກອງໜຶ່ງ ກັບອັນກອງຂອງໝູ່ເນາະ ບໍ່ຮູ້ວ່າຊິມີຮອຍກິນບໍ່. ຖ້າມີຮອຍຫຼາຍເຮົາກໍຊິນັ່ງຕອນແລງເນາະ ຄັນບໍ່ຫຼາຍກໍຊິເລາະຫາຕົ້ນໝາກຕາວ ຕົ້ນໝາກໄຮ. ວ່າມີບ່ອນເລາະຫຼາຍຢູ່ເນາະ. ພວກນີ້ຫາທີມງານເມື່ອກີ້ນີ້ ລາວໄດ້ຍິງຫົກບາດ ມັນເປັນກອງເກົ່າເນາະ ໄດ້ຢູ່ຫົກບາດ. ເສຍດາຍກອງເກົ່າເຮົາໝົດກອງໜຶ່ງ ບໍ່ໝົດກໍຊິໄດ້ຢູ່ຫ້າຫົກບາດ. ຍິງຫົກບາດແຫຼະ ພາດບາດໜຶ່ງລະ ໄດ້ຫ້າໂຕ. ຖືວ່າໝານໄດ໋ລາວນະ ເຊົ້າໜຶ່ງໄດ້ຫ້າໂຕເລີຍ. ສ່ວນເຮົາຫາກໍໄດ້ສອງໂຕໜຶ່ງ. ໂອເຄ ເຮົາໄປຮອດກອງອ້ອຍແລ້ວຈະຊິຖ່າຍໃຫ້ເບິ່ງໃໝ່. ຕົວນີ້ກອງຂອງໝູ່ເນາະ ເຫັນຮອຍກັດລົງມານີ້ ກະຮອກ ແຕ່ວ່າເບິ່ງນີ້ຄືຊິບໍ່ຫຼາຍ ມີຢູ່ປະມານສອງສາມໂຕເນາະ. ກຳລັງກິນຢູ່ຮາກດຽວເນາະນີ້ ເລີ່ມຢາກເນົ່າແລ້ວ ແຕ່ວ່າມັນມັກຫາງເນົ່າຊິ. ຮອຍໃຫຍ່ໆນີ້ ຮອຍກະຮອກລະນີ້ ບໍ່ກະຮອກກະໄນເນາະ ເບິ່ງກັນເດີ. ຖືວ່າມີແຕ່ຮາກດຽວເນາະ. ກອງນີ້ເຮົາຊິບໍ່ເຕີມ ເພາະວ່າຮາກສ່ຳນີ້ກໍກຸ້ມທິດແລ້ວນີ້ ຮາກໃຫຍ່ໆແລ້ວນີ້ ຖືວ່າພໍແຮງ. ຖືວ່າມານັ່ງຕອນເຊົ້າກໍຄືຊິໄດ້ຍິງຢູ່ ຕົວນີ້ກະ ບ່ອນນີ້. ດຽວໄປເບິ່ງອີກກອງໜຶ່ງເນາະ ກອງຂອງເຮົາ. ອັນນີ້ກອງຂອງໝູ່ ໝູ່ເອົາໄປໄວ້ບ່ອນບໍ່ຄັກ ແລ້ວເຮົາຍ້າຍມາໄວ້ບ່ອນນີ້ ຖືວ່າມີຮອຍກິນລະທິດດຽວກະ. ນີ້ເນາະ ກອງໂຕເຮົາເຮັດເນາະ ເຮົາປະໄວ້ນີ້ ມັນຕົກລົງ ຮາກບັກໃຫຍ່ຈົນໝົດ. ອັນນີ້ເຮົາເຕີມໃສ່ໃໝ່ລະ. ທິດໜ້າເຮົາຊິມານັ່ງກອງນີ້ເລີຍ ເອົາປະໄວ້ທັງພື້ນເລີຍ ມັນຮູ້ເລີຍເນາະ ມັນຈະກິນເລີຍ. ນີ້ ຂະໜາດຫົວນີ້ກໍຍັງກິນລະ. ຊິປະໄວ້ຈັ່ງຊີ້ເລີຍເນາະ. ພຸ້ນ ເຮົາຊິຍິງມາແຕ່ພຸ້ນເນາະ. ໄລຍະຕົວນີ້ປະມານ 10 ແມັດ ຕົວນີ້ກໍໂອເຄຢູ່. ມີແຕ່ກອງດຽວນີ້ແຫຼະທີ່ເອົາໄກກວ່າໝູ່. ກອງອື່ນເຮົາຍິງແຕ່ 6-7 ແມັດໜຶ່ງເນາະ ມັນໄກໂພດ. ເຮົາຊາກປືນແລ້ວມັນໄດ້ຍິນ ດຽວຊິໄປແປງຮ່າງໜ້ອຍໜຶ່ງ ແລ້ວກໍຊິກັບໄປຫາທີມງານ ແລ້ວກໍຊິໄປຊອກຕົ້ນໃໝ່. ບໍ່ຟ້າວຍິງເນາະ ອັນນີ້ເນາະ. ນີ້ເນາະ ກອງມັນຕົ້ນກອງໄມ້ເຮົາຄິດວ່າຊິໄວ້ນີ້ ເພາະວ່າເຫັນແລ້ວໜ້າຈະຕົວໜູ. ເຮົາເອົາໄວ້ຊອກຍິງໜູຍິງກະໄນແດ່ເນາະ ເພາະວ່າຂອງອ້ອຍສ່ວນຫຼາຍທີ່ເຮົາອ້ອຍປີນີ້ເຫັນໜູຢູ່ບ່ອນເຂົ້າ ເປັນລະໝາກໄມ້ຢ່າງຫຼາຍ. ສະເລີມນີ້ ບໍ່ຮູ້ວ່າຊິຄັກບໍ່ ເປັນສະເລີມນ້ອຍຢູ່. ດຽວຊິໄວ້ບ່ອນນີ້ເນາະ. ມາພັກຜ່ອນແລ້ວເນາະ ດັງໄຟ ກຽມປີ້ງນົກກັບກະຈອນສອງໂຕເນາະ. ຜົນງານຕອນເຊົ້າສາມໂຕ ເຮົາມາຕາມທາງໄດ້ຍິງກັນໄດ້ນີ້ໂຕໜຶ່ງກັບກະຈອນ. ພໍດີຕອນເຊົ້າເຮົາໄດ້ສາມໂຕ ນີ້ຂອງນ້ອງ ຂອງນ້ອງໄດ້ຫ້າໂຕຕອນເຊົ້ານີ້ ຍິງຫົກບາດ. ໄປຫາກອງອ້ອຍເຮົາມື້ກີ້ນີ້ພັດມືດລະ ເລີຍຊິໄປເລາະອັນຕົ້ນບັກໄຮເບິ່ງບັດນີ້ ຕົ້ນບັກໄຮກັບຕົ້ນບັກຕາວເບິ່ງ. ກອງອ້ອຍກະຂອງເຮົາກິນຫຼາຍຢູ່ກອງໜຶ່ງ ແຕ່ວ່າເຕີມມັນຕົ້ນໃສ່ລະ ເຕີມມັນຕົ້ນລະຢ້ານກະຮອກມັນຫຍັງມັນຕື່ນລະ ເຮົາໄປຊອກຍິງບ່ອນອື່ນເອົາ. ມັນດີຂະໜາດກະຈອນ. ດຽວກິນເຂົ້າແລ້ວຊິເລາະຂຶ້ນໄປເທິງ ໄປເບິ່ງກອງໄຮເນາະ ກອງໄຮຕາມທາງເລີຍ ວ່າຊິສຸກບໍ່ ເປັນຈັ່ງໃດ ຕິດຕາມໄປນຳກັນ. ດຽວຊິປີ້ງນົກກິນເຂົ້າກ່ອນບັດ. ມາເບິ່ງໝາກຕາວຕົ້ນນີ້ເນາະ ຫ້ອຍກິນໜ້ອຍດຽວເນາະ. ຄິດວ່າປະມານໂຕໜຶ່ງຫຼືສອງໂຕນີ້ແຫຼະ. ຊອກເມື່ອຍແລ້ວເນາະ ບັດນີ້ເນາະ ແຕ່ບໍ່ຮູ້ວ່າຊິໄປນັ່ງຕົ້ນໃດ. ຕົ້ນໄຮກະບໍ່ມີຫຍັງເຂົ້າ ເບິ່ງຄືວ່າຫ້ອຍກິນ ຫ້ອຍມັນຫຼົ່ນໜ້ອຍດຽວ ຍັງເປັນນຳບໍ່ທັນສຸກຄັກ. ດຽວຊິໄປເບິ່ງອີກຕົ້ນໜຶ່ງເນາະ ກອງໄຮເນາະ ວ່າຊິສຸກບໍ່. ມາຮອດເນາະ ຕົ້ນໝາກໄຮຕົ້ນນີ້ເນາະ ສຸກແດງຢູ່ໝາກໄຮອັນນີ້ ນີ້ ຫ້ອຍກິນຫຼາຍຂະໜາດນີ້ ມື້ເຊົ້ານີ້ເລີຍ. ໂອ້ ແມ່ນໝົດເລີຍ. ໂອ້ ຕ້ອງເຫັນເຂົ້າບໍ່ໂຕນີ້ເນາະ. ອໍ ຫ້ອຍກິນນີ້ຫຼາຍຢູ່ ແຕ່ວ່າຫວັງວ່າຈະບໍ່ລົ້ມຕອນແລງນະ ຄັນບໍ່ລົ້ມນີ້ພໍໄດ້ຍິງຢູ່ເນາະ. ດຽວຫາບ່ອນເຮັດຮ້າງກ່ອນເນາະ ເຮັດຮ້າງອີ່ຫຍັງນີ້. ຫ້ອຍກັດຫຼາຍຂະໜາດ ບໍ່ຮູ້ວ່າໝາກທາງເທິງຍັງຊິຍັງຫຼາຍບໍ່. ໂອເຄ ດຽວຊອກເຮັດຮ້າງກ່ອນເນາະ. ເນາະ ຕົ້ນໝາກໄຮເນາະ ເກືອບໝົດແລ້ວເນາະ. ມັນເປັນໝາກນ້ອຍ ເປັນໝາກໃຫຍ່. ແຖວງ່າລຸ່ມນີ້ ຄັນເຮົານັ່ງນີ້ບໍ່ຄ່ອຍເຫັນປານໃດ. ດຽວຈະຕິດສະໂຄບເບິ່ງເນາະ ຖ້າເບິ່ງ. ເຫັນນົກຈະລຸກສອງສາມໂຕ ແຕ່ວ່າບິນອອກໝົດລະ. ມັນສວຍເກີນລະ ຕອນນີ້ກໍ 1 ໂມງແລ້ວເນາະ. ຕອນເຊົ້າໆນີ້ໜ້າຈະໄດ້ຍິງນົກຈະລຸກຫຼາຍຢູ່. ໂອເຄ ດຽວຕິດສະໂຄບກັນ. ຮຽບຮ້ອຍເນາະ ນົກຈະລຸກ. ຕີເຂົ້າໄໝເນາະ. ໂອ້ ກະຮອກຕອນແລງເຂົ້າຫຼາຍໃຫ້ຫຼາຍວ່າ ແຕ່ເສຍດາຍມັນລົມເຮົານະ ລົມເລີຍບໍ່ໄດ້ຍິງເລີຍ ເສຍດາຍຂະໜາດ. ໂຕສຸດທ້າຍທີ່ເຮົາຍິງກະຊອກບໍ່ເຫັນຊ້ຳ ຈັກໄປຕົກທາງໃດ. ໄຄແຕ່ນ້ອງເນາະ ນ້ອງລາວ ໃຫ້ລາວມານັ່ງກ້ອງ ມັນລົມແລ້ວກະຮອກມັນບໍ່ຄ່ອຍຂຶ້ນ. ນ້ອງຍິງ 10 ບາດເນາະ ໄດ້ເກົ້າໂຕ ສ່ວນເຮົາໄດ້ຍິງ 3 ບາດເນາະ ໄດ້ຕື່ມໄປສອງໂຕໜຶ່ງ ລວມກັບມື້ເຊົ້ານີ້ພໍດີເປັນຫ້າໂຕ. ໂອເຄເນາະ ເຝົ້າຕູ້ເຢັນກະຈົນໜາວ ກະບໍ່ເຂົ້າ ມັນໜ້າຈະເຂົ້າເດິກເນາະ. ຜົນງານສອງຖົງ ໄດ້ກະຮອກ 19 ໂຕ ແລ້ວກະນົກປະມານຫ້າຫົກໂຕເນາະ. ຊິເລາະກ້ານໄປຕາມທາງບາດນີ້ ເຫັນຫຍັງກະຊິຖ່າຍໃຫ້ເບິ່ງ. ໂອເຄ ຮອດລົດແລ້ວເນາະ. ກ້ານມາຕາມທາງກະບໍ່ເຫັນຫຍັງ ບໍ່ຮູ້ວ່າມື້ນີ້ຫັ້ນ ສັດປ່າບໍ່ອອກກາງຄືນປານໃດເບາະ ກໍໃຫ້ຄັກແທ້ຄັກວ່າກະຍັງບໍ່ມີເນາະ. ດຽວໃສ່ລົດແລ້ວກະຊິກັບກ່ອນບາດນີ້. ຂອບໃຈຫຼາຍໆເດີທີ່ເຂົ້າມາຮັບຊົມວິດີໂອແຕ່ຕົ້ນຈົນຈົບ. ສຸດທ້າຍນີ້ກໍຂໍໃຫ້ທ່ານເນາະ ຈົ່ງມີຄວາມສຸກຄວາມຈະເລີນ ສຳເລັດໜ້າທີ່ວຽກງານ. ເຈີກັນໃໝ່ເນາະ ຄລິບຕໍ່ໄປ. ຄິດວ່າຈະຫາກອງອ້ອຍລະ ເພາະກອງອ້ອຍເຮົາມີຫຼາຍກອງດຽວນີ້ ຫົກເຈັດກອງພຸ້ນ. ຖ້າມີໂອກາດເນາະ ກໍໃຫ້ກວ່ານີ້ຫັ້ນ ຢາກມາແກ້ມືໃໝ່ນຳເຮົາເນາະ ເພາະວ່າຮອກຫຼາຍ ແຕ່ວ່າເຮົາບໍ່ຍິງ ເປັນນຳລົມແດ່ ຮອກຂຶ້ນປາຍໄມ້ມັນຫົກນະ. ມີແຕ່ລູກແມັກໄດ້ຍິງ 10 ບາດເນາະ ເຮົາໄດ້ຍິງແຕ່ 2 ບາດໜຶ່ງ. ໂອເຄເນາະ ເຈີກັນໃໝ່ຄລິບຕໍ່ໄປ.